ສັ້ນທາງ ເສັ້ນທາງໂຫດຫຼາຍ. ໂອ້ໂຕ ກ້ອນຫີນບັກໃຫຍ່. ເຫັນກ້ອນຫີນນີ້ບໍ່ທ່ານຜູ້ຊົມ? ກ້ອນຫີນບັກໃຫຍ່ ກ້ອນຫີນໃຫຍ່ນະ ເປັນເສັ້ນທາງ ສະໄໝແຕ່ກ່ອນແມ່ນເສັ້ນທາງລຳລຽງອາວຸດສົງຄາມ ອາວຸດສົງຄາມຕັ້ງແຕ່ສະໄໝໂຮຈິມິນເນາະ. ສະໄໝສົງຄາມແຕ່ກ່ອນເດ້ທ່ານຜູ້ຊົມເນາະ ລຳລຽງອາວຸດສົງຄາມ ຫຼືວ່າລຳລຽງສະບຽງອາຫານ ເສັ້ນທາງນີ້ແຫຼະ ເສັ້ນທາງສະໄໝລຸງໂຮພຸ້ນແຫຼະ ເຂົາເອີ້ນ ຄົນຫວຽດນາມເອີ້ນບາກໂຮ ບາກໂຮ ບາກໂຮຈິມິນເດ້. ນີ້ແຫຼະເສັ້ນທາງລຳລຽງໄປອີກໝູ່ບ້ານໜຶ່ງທ່ານຜູ້ຊົມເນາະ ບ້ານປະຢູດມີ ອອກສູ່ອີກໝູ່ບ້ານໜຶ່ງ ຍັງຫຼົງເຫຼືອຢູ່ທ່ານຜູ້ຊົມເນາະ. ເສັ້ນທາງນີ້ ກ້ອນຫີນບັກໃຫຍ່ໆໜຶ່ງເນາະ ດຽວໄປຕໍ່ອີກ ມັນຈັ່ງຊິມີອີກເນາະທ່ານຜູ້ຊົມ. ເຂົ້າໄປໃນຮອດໝູ່ບ້ານກາງປ່າ ໝູ່ບ້ານທີ່ຢູ່ກາງຫຸບເຂົາກໍມີທ່ານຜູ້ຊົມ ແຕ່ເຮົາບໍ່ໄດ້ຮອດດອກໝູ່ບ້ານນະ. ໂອ້ ໄປບໍ່ຮອດ ລຳບາກຂະໜາດ ແລ້ວກໍຢ້ານຝົນ ຢ້ານຝົນປ່າເດ້ ເອີຍ ຢ້ານຝົນຕົກລົງມາໃສ່. ພໍດີເຫັນນ້ອງໆເພິ່ນກຳລັງມາສອນ ຕວກບໍ່ເມາະ? ບືນບໍ່? ຝານ້ຳເລິກອີ່ຫຼີ. ແລ້ວໆໆ ຍິງໆໆໆ ຍິງຈັ່ງໃດ? ໃສປາ? ເຫັນແຕ່ໜໍ່ໄມ້. ໂອ້ຍ ເມາະ ເມາະ ຈັ່ງໃດ ຈັ່ງໃດ ຍິງລະ ແຊະຍິງໜຶ່ງຫໍ. ມາແຕ່ບ້ານນັ້ນພຸ້ນບໍ່ເຈົ້າ? ມາແຕ່ບ້ານລະເຕືອງບໍ່? ແມ່ນ. ໄດ້ບໍ່ເຈົ້າ? ໂອ້ ມີຫອຍ. ໂອ້ ໂຕນີ້ໄດ້ເດີທ່ານຜູ້ຊົມ. ເບິ່ງ ອ້າຍເກັບຜັກເອົາກ່ອນ. ດົນແລ້ວເຈົ້າສອນນີ້ນະ? ດົນແລ້ວ. ໄປສອນທາງໃດນີ້? ເພິ່ນຫາຢູ່ຫາກິນທ່ານຜູ້ຊົມ. ນ້ຳເລິກ ເຮົາວ່າຊິນຳໄປທາງພຸ້ນແຫຼະ. ໂອ້ ນີ້ການຫາຢູ່ຫາກິນຂອງຊາວບ້ານເພິ່ນນະທ່ານຜູ້ຊົມ. ນ້ອງໆລຸ້ນນີ້ບໍ່ໄດ້ຮຽນໜັງສືເລີຍ ມີແຕ່ໄປຫາຢູ່ຫາກິນ. ມີລົດມາ ນີ້ໜໍ່ເລົາເດ້ທ່ານຜູ້ຊົມ ເອົາເມືອກິນ ເມືອແກງໃສ່ກະດູກ ອ່ອມກະດູກ ອ່ອມໃສ່ກະດູກ ແຊບ ໜໍ່ເລົານະ. ຂອງປ່ານີ້ມີແຕ່ຫຼາຍແນວກິນ. ພຸ້ນ ນ້ອງໆເພິ່ນມາແຕ່ສອນທາງພຸ້ນລະ. ເບິ່ງນ້ຳຈົນຂຸ້ນໝົດ ເຂົາສອນ. ໂອ້ ມາທັນຕອນຢູ່ນີ້ ຄືຊິດີເນາະ. ນ້ຳເລິກ ຫຼືວ່າຊິນຳໄປ. ບັນຊວນ ບັນຊວນ. ພົບພໍ່ເຖົ້າເພິ່ນຕາມທາງ. ມາແຕ່ໃສເກາະ? ໃສ່ກະລັບ. ເອົາໜູບໍ່? ໜູ ໜູ. ອຸປະກອນຈັກອັນນີ້ພໍ່ເຖົ້າ? ໂອ້ ເຂົ້າສະໜິມໝົດແລ້ວເນາະ. 15 15. ໃສ່ເທື່ອໜຶ່ງໄດ້ຈັກໂຕ? ໄດ້ສອງໂຕ ສາມໂຕເທົ່ານັ້ນແຫຼະ. ໜູໃຫຍ່ບໍ່? ໜູຟຸກບໍ່? ໂຕນ້ອຍຫັ້ນ. ໜູສ່ຳແຂ້ງນີ້ບໍ່ມີບໍ່? ບໍ່ມີ. ໜູຟຸກນະ ໜູຫວາຍພຸ້ນນີ້. ຫວາຍ ຖືກ ຖືກ ມັນຕ່າງ ຖືກກໍດີ. ໂອ້ ສອງສາມວັນເທື່ອໜຶ່ງ ຖືກ ດົນໆຖືກເທື່ອໜຶ່ງເນາະ. ສະແດງວ່າການຫາຢູ່ຫາກິນເຮົານີ້ກໍບໍ່ ສັດປ່າກໍບໍ່ຫຼາຍປານໃດແລ້ວເນາະ. ໂອ້ຍ ໄດ້ແຕ່ພວກໜູຫັ້ນເນາະ. ພວກເຫັນພວກນັ້ນບໍ່ຖືກບໍ່? ບໍ່ ເຫັນກໍບໍ່ຫຼາຍ ຫຍັງກໍບໍ່ຫຼາຍ ມັນໜີໝົດແລ້ວ. ພົບພໍ່ເຖົ້າເພິ່ນແຖວກາງປ່າ ເພິ່ນມາແຕ່ ຕອນນີ້ກຳລັງຊິໄປໃສ່ບໍ່? ເອີ. ໂອ້ ໄປໃສ່ ມື້ເຊົ້ານີ້ ເຊົ້ານີ້ຢາມແລ້ວ ມື້ເຊົ້ານີ້. ຢາມແລ້ວມື້ເຊົ້ານີ້. ເອົາ ເຊົ້ານີ້ຢາມແລ້ວ ບໍ່ຖືກ. ຖືກບໍ່? ບໍ່ ບໍ່ໄດ້ຈັກໂຕ. ອໍ ໂຕ 15 ລາງຍັງ ເອົາຫຍັງໃສ່ ໝາກກະບົກບໍ່? ຮະ? ວ່າໝາກກູບໍ່ ບໍ່ ເຫຍື່ອພໍ່ເຖົ້າເອົາຫຍັງໃສ່ ເຫຍື່ອມັນ? ເຫຍື່ອນະ ເອົາໃສ່ນີ້ ໃສ່ຢູ່ນີ້ນະ. ເອົາຫຍັງໃສ່? ອາຫານມັນເອົາຫຍັງໃສ່? ນີ້ ເອົາຫຍັງໃສ່ຢູ່ນີ້? ມັນ. ມັນ. ໂອ້ ມັນສຳປະຫຼັງ ມັນຕົ້ນນີ້. ຢ້ານວ່າກະປູພວກນັ້ນ. ບໍ່ມີ. ບໍ່ມີເນາະ. ໂດຍໆ ໝູປ່າຍັງມີບໍ່ແຖວນີ້? ບໍ່ມີ. ກວາງເກີງພານເພີນບໍ່ມີແລ້ວ. ບໍ່ມີ. ມັນໄປໃສໝົດພໍ່ເຖົ້າ? ຈັກມັນໄປທາງໃດ. ເປັນຫຍັງມັນຈັ່ງບໍ່ຢູ່ລະ? ມັນໄປໃສ? ມັນຍ້ອນເຂົາທາງໄຮ່ນີ້ບໍ່? ຍ້ອນເຂົາເຮັດແປນນີ້ແຫຼະ. ໂອ້ ມັນແປນແລ້ວເນາະ ເຮົາບຸກເບີກເຂົ້າໄປແລ້ວເນາະ. ໂດຍໆໆ ນີ້ພົບພໍ່ເຖົ້າເພິ່ນຕາມທາງທ່ານຜູ້ຊົມເນາະ. ເອົາ ຂອບໃຈເດີພໍ່ເຖົ້າເດີ. ຈ້າ. ນ້ຳເລິກອີ່ຫຼີ. ແຍກທາງພຸ້ນຫັ້ນ ຄັນເຮົາຊິໄປເສັ້ນທາງທີ່ວ່າຮອດໝູ່ບ້ານອີກໝູ່ບ້ານໜຶ່ງ ແຕ່ເຮົາເຂົ້າມາໝູ່ບ້ານນີ້ດີກວ່າເນາະ. ຕົວນັ້ນ ໂອ້ຍ ລຳບາກ ລົດມໍເຕີໄຊບ່າວຈ່ອຍນີ້ໄປຍາກ. ໂອ້ ຝົນຊິຕົກແລ້ວບໍ່ນີ້ເນາະ. ມໍເຕີໄຊບ່າວຈ່ອຍກໍສູ້ຊີວິດຂະໜາດ. ນີ້ກໍອີກໜຶ່ງໝູ່ບ້ານ ເປັນໝູ່ບ້ານກາງປ່າທ່ານຜູ້ຊົມເນາະ. ມີຢູ່ປະມານຫ້າຫົກຫຼັງຄາເຮືອນນີ້ແຫຼະ. ບັນຍາກາດງຽບເດ້ທ່ານຜູ້ຊົມເນາະ. ນີ້ກໍອີກໝູ່ບ້ານໜຶ່ງທ່ານຜູ້ຊົມເນາະ ປະມານຫ້າຫຼັງຄາເຮືອນ ໝູ່ບ້ານກາງປ່າ. ຍັງມີອີກເດ້ທ່ານຜູ້ຊົມ ໝູ່ບ້ານທີ່ຢູ່ທາງໃນພຸ້ນເນາະ ແຕ່ເຮົາບໍ່ໄດ້ພາທ່ານຜູ້ຊົມເຂົ້າ ເພາະວ່າເສັ້ນທາງໂຄດລຳບາກເຫຼືອເກີນ ເພື່ອຊິເຂົ້າໄປຮອດຫັ້ນເນາະ. ນີ້ກໍເຮືອນຊາວບ້ານເພິ່ນທ່ານຜູ້ຊົມ ບໍ່ໃຫຍ່ເນາະ ສັງເກດເບິ່ງເຮືອນຫຼັງນ້ອຍໆເນາະ ຈອກກະແຈັກປຸກ. ນີ້ກໍມາ ເຈົ້າຖິ່ນ ເຈົ້າຖິ່ນ. ໂອ້ ໂອ້ ລາວຜັດເຂົ້າ ບໍ່ໄດ້ເອົາເຂົ້າໄວ້ທ່ານຜູ້ຊົມເນາະ ຮຳບໍ່ໄດ້ເກັບໄວ້ເດ້ ໃຫ້ໄກ່ເຂົ້າມາກິນ. ສະບາຍ ໄກ່ກິນເລີຍ. ລູກຕຳເຂົ້າທ່ານຜູ້ຊົມ ລູກໃພ້ເດ້ຕຳນະທ່ານຜູ້ຊົມ ສອງຄົນເພິ່ນນີ້ເປັນລູກໃພ້ທັງໝົດ. ບ້ານບໍ່ມີໄຟຟ້າ ເພິ່ນກໍໃຊ້ມືຕຳແບບນີ້ເອົາລະ. ຕຳລະຟັດ ຟັດລະຕຳ ຈົນຂາວພຸ້ນລະທ່ານຜູ້ຊົມ. ຕຳສອງຄົນນີ້ແຫຼກໄວຢູ່ດອກເນາະ. ດີກວ່າຄົນດຽວ ສອງຄົນໄວແດ່. ຕຳແລ້ວຟັດ ຟັດແລ້ວຕຳຢູ່ຫັ້ນລະ ຊ່ອຍກັນ ເຂົາເຈົ້າກັນ ທ່ານຜູ້ຊົມ. ເຂົາເອົາໄປສີກະສີຢູ່ບ້ານນອກພຸ້ນແຫຼະທ່ານຜູ້ຊົມ ອອກໄປບ້ານທີ່ມີໄຟຟ້າພຸ້ນແຫຼະ. ກະກະສອບໜຶ່ງປະມານ 40 ໂລນີ້ກະຕົກຢູ່ 50 ບາດພຸ້ນໃດ໋ ຖ້າເປັນເງິນບາດກະ 30,000 ກີບເດ້. ຖືວ່າຫາເບິ່ງໄດ້ຍາກແຫຼະທ່ານຜູ້ຊົມ ສຳລັບການຕຳເຂົ້າຕັກນ້ຳແບບນີ້ເນາະ ນອກຈາກຢູ່ໃນເມືອງລາວເຮົາ ໃນຊົນນະບົດເນາະ ເຂດເມືອງເຊໂປນ ແຂວງສະຫວັນນະເຂດ ທ່ານຜູ້ຊົມ. ເສັ້ນທາງທີ່ບ່າວຈ່ອຍ ຕອນບ່າວຈ່ອຍເຂົ້າມາທ່ານຜູ້ຊົມເນາະ ມັນອ້ອມໝູ່ບ້ານມາທາງນີ້ ເສັ້ນທາງ ເປັນເສັ້ນທາງແທ້ຈິງໃຫ້ທ່ານຜູ້ຊົມ ບໍ່ໄດ້ກຸເລື່ອງຂຶ້ນມານະເນາະ ໄປຕາມນີ້ແຫຼະ. ແຕ່ບ່ອນນີ້ເປັນບ່ອນເພິ່ນມາຕັກນ້ຳ ໜ້າຈະເປັນຕັກນ້ຳ ເຮົາເຫັນເພິ່ນຍ່າງມາພີ້. ນາງນ້ອຍເພິ່ນມາຕັກນ້ຳທ່ານຜູ້ຊົມ ມາຕັກນ້ຳບໍ່ລະ? ມາຕັກຜູ້ດຽວກໍໄດ້ເນາະ. ນ້ຳກິນບໍ່? ໂອ້ ໂອ້ ໜັກເຕີບ. ໄປຍ່າງຂຶ້ນເລີຍ. ນ້ຳກິນນ້ຳອາບກໍໜ້າຈະແຖວນີ້ໝົດທ່ານຜູ້ຊົມ. ແຖວນີ້ກໍຍັງກິນນ້ຳຫ້ວຍ ອາບນ້ຳຫ້ວຍເນາະ. ສີ່ຕຸກ ຄືຊິໜັກຂະໜາດທ່ານຜູ້ຊົມ. ນ້ອງໆໃນຊົນນະບົດສູ້ຊີວິດທຸກຄົນ ຊາວບ້ານຄົນລາວເຮົາຢູ່ໃນຊົນນະບົດກະລຳບາກທຸກຄົນ ສູ້ຊີວິດທຸກຄົນ. ນ້ອງລາວຄືຊິໜັກຂະໜາດ. ໄກເຕີບເນາະນ້ອງເນາະ. ນ້ອງເພິ່ນກໍປ່ຽນຂ້າງຢູ່ເດ້ທ່ານຜູ້ຊົມ. ໄປຮອດເຮືອນເພິ່ນແລ້ວ. ໂອ້ ນີ້ເຮືອນນ້ອງເພິ່ນເນາະ. ຮືອນລຽບຮ້ອຍ. ເຮືອນຊານເຂົາເຈົ້າກໍໜາແໜ້ນເດ້ທ່ານຜູ້ຊົມເນາະ ເປັນຫຼັງນ້ອຍໆຢູ່ ແຕ່ໜາແໜ້ນ. ຕອນນີ້ເພິ່ນກໍປັບໜ້າດິນ ເພິ່ນຊິຕັ້ງເຮືອນໃໝ່ອີກແລ້ວນີ້ ປັບໜ້າດິນໄວ້ຢູ່ນີ້. ປູກຜັກສວນຄົວ ເທົ່ານີ້ເຂົາເຈົ້າກໍປູກຢູ່ ທ່ານຜູ້ຊົມ ຄົວເພິ່ນເນາະ ຫ້າຫົກຫຼັງຄາເຮືອນໃນໝູ່ບ້ານນະ. ເຮືອນນີ້ກະກະຕັອບເນາະ ຫຼັງບໍ່ໃຫຍ່ ສີນຟືນບໍ່ ຈັກຕັດສິນ ເຮັດຟືນບໍ່ ຫຼືເຮັດຫຼັກຮົ້ວ? ຕັດຟືນ. ນີ້ແຫຼະທ່ານຜູ້ຊົມ ເຮືອນເພິ່ນ ຖືວ່າໃນໝູ່ບ້ານນີ້ຍັງມີແຕ່ເຮືອນຫຼັງນີ້ແຫຼະ ຖືວ່າເປັນເຮືອນດັ້ງເດີມ ເຮືອນເກົ່າແກ່ເນາະ. ໂອ້ ລາວສານອັນອະດືເທິງ. ຖືວ່າເຮືອນຫຼັງນີ້ແຫຼະເປັນເຮືອນດັ້ງເດີມ ເຮືອນເກົ່າແກ່ ສອງຫຼັງຄາເຮືອນເນາະ ເພິ່ນເຮັດຕໍ່ກັນເລີຍ. ມຸງອັນນັ້ນແຫຼະ ເພິ່ນມຸງ ທ່ານຜູ້ຊົມ ມຸງ ເອີ້ນຫຍັງວະ ໄມ້ໄຜ່ເນາະ ມາສັບມຸງ. ງຽບເດ້ ນອກຈາກຄັນເພິ່ນບໍ່ຕິດຈັກ ບໍ່ໄດ້ເຮັດຫຍັງແລ້ວ ຖືວ່າງຽບເລີຍໝູ່ບ້ານນີ້ເນາະ ງຽບສະຫງົບຄັກປານຫຍັງ. ດຽວບ່າວຈ້ອຍໃຫ້ເບິ່ງເຮືອນຫຼັງນີ້ກ່ອນເນາະ ເປັນເຮືອນດັ້ງເດີມ ເຮືອນເກົ່າແກ່ ໂອ້ ຫຼາຍປີແລ້ວທ່ານຜູ້ຊົມ ຫຼາຍປີແລ້ວ ບາດກະຜຸພັງໄປຕາມການເວລາເນາະ. ເຂົາເຈົ້າກໍເລີ່ມມີແຜນຊິເຮັດເຮືອນຫຼັງໃໝ່ແລ້ວທ່ານຜູ້ຊົມ ຕຽມເສົາຕຽມຫຍັງແລ້ວ. ຢາງໂບງບໍ່ນີ້ເນາະ ຢາງໂບງນີ້ທ່ານຜູ້ຊົມເນາະ ຢາງໂບງ ເອົາໄປຂາຍ ເອົາກາບມັນໄປຂາຍ. ຢາງໂບງ ໂລເທົ່າໃດຢາງໂບງນີ້ນະ? 5,500. ຢາງໂບງ ກະຢາງໂບງປ່າ ຢາງໂບງເຂົາປູກເອົາ ກະເອົາໄປເຮັດກາວທ່ານຜູ້ຊົມເນາະ ເຮັດພລາສຕິກຫຍັງນີ້ແຫຼະ ປະມານນັ້ນແຫຼະເນາະ. ສະໄໝແຕ່ກ່ອນຢາງໂບງກະເວລາມີຄົນເສຍຊີວິດກະເອົາໄປເຮັດເປັນກາວຈອດຂອບມັນເດ້ທ່ານຜູ້ຊົມ ຕຳໆໆ ເຮັດກາວຈອດໂລງສົບມັນເນາະ. ຕໍ່ໜ້າເຮົານີ້ຄືເລົ້າເຂົ້າເດ້ທ່ານຜູ້ຊົມ. ໃນຂະນະທີ່ເຮົາຣີວິວຢູ່ ກະສຽງຕຳເຂົ້າກະຍັງໄດ້ຍິນຢູ່ເນາະ ຍັງທັນໄດ້ແລ້ວ. ນີ້ເລົ້າເຂົ້າ ມຸງອັນນັ້ນເນາະ ໄມ້ໄຜ່ເພິ່ນສັບມາມຸງເອົາ. ອັນນີ້ໜ້າຈະໄວ້ຕາກເຂົ້າເດ້ທ່ານຜູ້ຊົມເນາະ ເພິ່ນສານໄວ້ຕາກເຂົ້າໂຕນີ້. ສ່ວນຫຼາຍນີ້ມັນບໍ່ໄດ້ໃສ່ຕະປູເລີຍເດ້ເນາະ ເພິ່ນເອົາສານ ເອົາຫວາຍມາມັດເອົາເລີຍ ຂາມັນບໍ່ຮົ່ວເດ້ທ່ານຜູ້ຊົມເນາະ. ຖືວ່າເລົ້າເຂົ້າໃນຊົນນະບົດເນາະ ໄມ້ກໍໜ້າຈະເປັນໄມ້ດູ່ ໄມ້ເສົາ ມັນໜ້າຈະແຂງແຮງທ່ານຜູ້ຊົມ. ໂອ້ ຝົນກໍຊິຕົກລະ. ໂອເຄທ່ານຜູ້ຊົມເນາະ ເຮົາພາທ່ານຜູ້ຊົມເລາະຊົມວິຖີຊີວິດຄວາມເປັນຢູ່ຂອງຊາວບ້ານເພິ່ນ ແລ້ວກໍພາເລາະຊົມໝູ່ບ້ານກາງປ່າກາງຫຸບເຂົາເນາະ ທີ່ມີຄວາມເປັນຢູ່ແບບດັ້ງເດີມ ແບບໂບຮານທ່ານຜູ້ຊົມເນາະ ມີການຕຳເຂົ້າ ແລ້ວກໍຕັກນ້ຳຫ້ວຍ ກິນນ້ຳຫ້ວຍເນາະ. ນີ້ກໍຄືໝູ່ບ້ານ ອີກໜຶ່ງໝູ່ບ້ານໜຶ່ງທີ່ຢູ່ທາງເຂດເມືອງເຊໂປນ ແຂວງສະຫວັນນະເຂດເນາະ. ຝາກກົດໄລ ກົດແຊ ກົດຕິດຕາມໄວ້ເດີທ່ານຜູ້ຊົມ ເຮົາຊິພາທ່ານຜູ້ຊົມເລາະຊົມ ຄວາມເປັນຢູ່ຂອງຊາວບ້ານຕາມຊົນນະບົດແບບນີ້ແຫຼະເນາະ ທ່ານຜູ້ຊົມເນາະ. ນີ້ຄືເລື່ອງລາວອີກໝູ່ບ້ານໜຶ່ງທີ່ເຮົາພາເຂົ້າມາຊົມເນາະ. ພົບກັນໃໝ່ໃນ EP ໜ້າ, ສຳລັບ EP ນີ້ ສະບາຍດີ.